ກາບທັກທາຍສະບາຍດີກັນພີ່ນ້ອງ FC ສູ່ຄູ່ສູ່ຄົນເນາະ. ມື້ນີ້ບ່າວພອນເນາະ ມາເຮືອນເນາະ ເຮືອນຂອງແມ່ຕຸ້ຍເນາະ. ບໍ່ໄດ້ພໍ້ກັນດົນແຫຼະ ແຕ່ວ່າມື້ນີ້ກະຊິໄປພົບໄປພໍ້ກັບເພິ່ນ ໄປຖາມເລື່ອງລາວວ່າຈັ່ງໃດ ຢູ່ດີມີແຮງບໍ່ ເປັນຈັ່ງໃດເນາະ. ລາວກະນີ້ ໄປ ນະ ພໍ້ຕົວຈິງສຽງຈິງພີ່ນ້ອງ ບໍ່ໄດ້ພໍ້ກັນດົນ 3 ປີ. ສະບາຍດີອ້າຍ. ນີ້ ເອົາໄປຕົວະ ນີ້ກໍແມ່ນແມ່ຕຸ້ຍເນາະ. ແມ່ນໆ ບໍ່ໄດ້ພໍ້ກັນດົນ ທີ່ວ່າເຄີຍເອີ້ນເນາະ. ສ່ວນຄົນອື່ນເອີ້ນຈັ່ງໃດກໍບໍ່ຮູ້. ມື້ນີ້ກໍອ້າຍເພິ່ນກໍໃຊ້ຊີວິດປະຈຳວັນເນາະ ເປັນກິດຈະວັດແຕ່ເຊົ້າໆ ວ່າຊັ້ນຊະ. ຕື່ນເຊົ້າກໍເຮັດວຽກຕ່າງໆເນາະ ພາຍໃນຄອບຄົວຂອງເພິ່ນເນາະ. ກໍຖືວ່າເພິ່ນເບີໜຶ່ງໃນສຳໂພງເດ້ ຕົວຕຶງໃນນີ້ ຕົວຕຶງໃນສຳໂພງ. ກໍເປັນອ້າຍເປັນເສົາຫຼັກຂອງຄອບຄົວວ່າຊັ້ນ. ໝາກຂາມນີ້ເຮັດຈັ່ງໃດໝາກຂາມ? ຈັກແລ້ວ ບໍ່ຈັກວ່າ ບໍ່ຂາຍບໍ່? ເກັບຂາຍ ໂລໜຶ່ງ 10 ກວ່າພັນ. 10 ກວ່າພັນ ໂລໜຶ່ງຂາດ ໂລໜຶ່ງ 10 ກວ່າພັນຂາດ. ແຕ່ຢາກໄດ້ໂລ 20 ພຸ້ນ. ໂອ້ 25 ນັ້ນແຫຼະ. ໂອ້ ບໍ່ປີ ໂລ 25 ພັນນະ. ມີຫຍັງຝາກຊ່ອງຂ້ອຍແດ່? ໂອ້ຍ ຍອມແລ້ວ ບໍ່ມີແນວຝາກບໍ່ນີ້? ບໍ່ມີແນວຝາກເລີຍ. ໂອ້ຍ ໄປເສຍຂ້ອຍໄດ້ ໄປຂາຍເພື່ອເງິນໃຊ້ກັບອູ່ນີ້ ເນາະ. ເຈົ້າຂາຍແລ້ວນີ້ອູ່ນີ້ເອີຍ. ເຈົ້ານີ້ອູ່ ເຈົ້າຂາຍນະ. ໂອ້ຍ ບໍ່ຮັບຝາກເດ້. ເຈົ້າແນ່ວ່າໃຫ້ເຈົ້າ ອູ່ບໍ່? ຫ້ວຍ ອູ່ແບບ ເຈົ້າເຮັດເອງບໍ່ນີ້? ນີ້ເດ້. ໂອ້ ພີ່ນ້ອງ ອູ່ເພິ່ນກໍເຮັດເອງເດີ. ອູ່ນີ້ ຖືວ່ານີ້ກໍ ອັນໜຶ່ງ 50 ພັນ ບໍ່ທຳມະດາເດ້. ໂອ້ 50 ພັນກີບ. ນີ້ ບໍ່ ໂອ້ ນີ້ເດ້ ສານ. ພີ່ນ້ອງ ຝາກອູ່ເພິ່ນນຳເດີນີ້ ເພິ່ນເຮັດອູ່. ເຮັດອູ່ ຜູ້ຄົນແລກຊິແມ່ນຜູ້ໃດຊິຊື້ນຳເພິ່ນເນາະ. ຈັ່ງໃດກໍຕາມຊ່າງ ຂ້ອຍຊິຮັບເໝົາເອົານຳເດີ. ເຂົາຊື້ໄປຫຼາຍຄົນເຕີບແຫຼະ.